ນີ້ ພີ້ ຕະປຸ້ຍຢູ່ພີ້ ພໍ່ເອີຍ. ສະບາຍດີເດີ ສະບາຍດີໄວ້ ເປັນຈັ່ງໃດ? ສະບາຍດີເນາະ ຢູ່ດີມີແຮງຢູ່ບໍ່? ແມ່ນ ຫຍອກເອີຍ. ເອົາ ພີ່ນ້ອງເອີຍເນາະ ນອນ ມາຕອນນີ້ ມາ ໄປນອນກາງຄືນ ຫຼັບປຸ້ຍເລີຍ. ໂອ້ຍ ຍັງວ່າຢູ່ພີ່ນ້ອງເອີຍເນາະ ບຸນນ້ອງທັນວາເພິ່ນນະດີ ພີ່ນ້ອງເອີຍ. ທີ່ມີຜູ້ໃຫຍ່ໃຈດີເພິ່ນຊ່ອຍຄ່າຫືດຄ່າຢາ ໃຫຍ່ມາໃຫ້ຮູ້ເດີທັນວາເອີຍ ໃຫ້ເປັນຄົນຮູ້ຜູ້ດີແລ້ວໂຕ. ພີ່ນ້ອງເອີຍ ໂກນກອກໆ ບາດ ມານັ່ງນຳກັນໄດ້ພໍ່ ອີພໍ່ນຳໄດ້ເນາະ ເພາະວ່າທາງພໍ່ກໍເພິ່ນຝາກມາເທົ່າໃດກໍ ອັນ 3 ລ້ານເນາະ 3 ລ້ານ 5 ແສນ ພີ່ນ້ອງເອີຍ ເອົາໄວ້ຊື້ແນວຢູ່ແນວກິນ ແລ້ວກໍນ້ອງຕຸຍທອງເພິ່ນກິນໄປແລ້ວສ່ວນໜຶ່ງ ມັນຊື້ສາຍຊັກແວັດ ສາຍຊັກແວັດເພິ່ນກໍເສຍເລີຍ ຊື້ມື້ນັ້ນເສຍອີກແຫຼະ. ໂອ້ຍ ເອົາເນາະ ມີແຕ່ຝາກບ່າວຊົງ ແລ້ວກໍນ້ອງວີ ທາງພໍ່ນຳ. ຈັ່ງໃດກໍຂໍຂອບບຸນຂອບຄຸນທາງແມ່ອ້ອຍຫຼາຍໆເດີ. ນ້ອງວີເດຊະ ຢາກຮູ້ວ່າຫົວອົກຜູ້ເປັນແມ່ນີ້ເປັນຈັ່ງໃດ ຄວາມຮູ້ສຶກ ຮະ ກໍດີໃຈແຫຼະເນາະ. ມາແລ້ວພີ່ນ້ອງ ມາແລ້ວ ນ້ອງທັນວາເພິ່ນມາແລ້ວເນາະ ມາຈອດໜ້າເຮືອນແລ້ວໄດ໋ພີ່ນ້ອງເອີຍ. ຕອນນີ້ກໍເປັນເວລາ 8 ໂມງເຊົ້າເນາະ. ໂອ້ ອຸ້ມໄປໄດ້ທາງໜ້າ. ເອົາ ຈັ່ງໃດກໍໄດ້ ທັກທາຍສະບາຍດີແມ່ໆ FC ເນາະ ເບິດສູ່ຜູ້ສູ່ຄົນພີ່ນ້ອງເອີຍ. ພົບພໍ້ກັບທ້າວນ້ອງຫຼ້າອີກຄືເກົ່າເນາະ ໃນມື້ນີ້ພີ່ນ້ອງເອີຍເນາະ. ອັນນີ້ຫາກໍມາແຕ່ໂຮງໝໍວ່າຊັ້ນ. ເປັນຈັ່ງໃດນ້ອງທັນວາ ໄຄແລ້ວບໍ່ຕາດອງ? ໂດຍ ໂດຍ. ເອົາ ກຳລັງເກັບເຄື່ອງເກັບຂອງລົງແຕ່ລົດບາດນີ້. ນີ້ເດ້ ໄປ ດຽວໄປເບິ່ງອັນ ນ້ອງທັນວາເພິ່ນກ່ອນ ເປັນຈັ່ງໃດເດ້ເນາະ. ພີ້ ພີ້ ຢູ່ພີ້ ອຸ້ມມາພີ້ແລ້ວ. ນີ້ ພີ້ ຕະປຸ້ຍຢູ່ພີ້ ພໍ່ເອີຍ. ສະບາຍດີເດີ ສະບາຍດີໄວ້ ເປັນຈັ່ງໃດ? ສະບາຍດີເນາະ ຢູ່ດີມີແຮງຢູ່ບໍ່? ແມ່ນ ຫຍອກເອີຍ. ໂອ້ຍ ຊິຕະເບີບາດຕະເບີ ນີ້ໄປ ຕະເບີໄປຕະເບີ ໃຫ້ກັນ ເດ້ ອາລົມດີຈັງ ໜ້າຕາສະບາຍ ອາລົມດີຈັງ. ເປັນໄຂ້ຖາມບໍ່ປາກນະເນາະ. ມຸດຈິລູນັ່ງຊຶ້ງຢູ່ບັດນີ້ ຈະໄດ້ເດ້ ຮອດເຮືອນແລ້ວ. ສະບາຍດີແມ່ລູກ ສະບາຍດີລູກ ສະບາຍດີແມ່ ສະບາຍດີແມ່. ເຈັບແຂນຈັກແມ່ ເຈັບແຂນແມ່ນີ້ບໍ່ ສັກຢາບໍ່? ອໍ ແທງປຣີຫາບ່ອນ ມືຈະຕຸ້ຍເນາະ. ຈະຕຸ້ຍ ຕີນກະຕຸ້ຍ ມາຫາກະຊິຍາ ເຈັບບໍ່? ບໍ່ປາກບໍ່ຕີນ ຕຸ້ຍ. ຮ້ອນອີ່ຫຼີ ເປັນອາລົມບໍ່ດີແລ້ວ. ໃຊ່ພໍ່ໄດ້ຊະ ພໍ່ມີແລ່ນລົດຈັກມານຳຫຼັງ. ອໍ ພໍ່ຂີ່ລົດຈັກ ເພກເພິ່ນລະວ່າ ອໍ ເພກແລ້ວເນາະ ເພກດັງນັ້ນນະ. ເບິ່ງມືນະໄຄໄປເລີຍ ໄຄ ຕີນ ສັກຢາເນາະ ແຂນຂາກະໄຄ ແທງທົ່ວໝົດ. ເຂົາກວດເລືອດບໍ່ແມ່ນບໍ່ ບໍ່ໄດ້ ແມ່ນ ບໍ່ ຫາເສັ້ນ ເສັ້ນ ແທງຄືໃຊ້ກະເສັ້ນແຕກ ແທງໃນໃຊ້ກະມັນແຕກ. ໂອ້ ແນວເດັກນ້ອຍເນາະ. ອາລົມບໍ່ດີ ຊຶ້ງເລີຍ. ເບິ່ງວ່າຄົນຫຼາຍບັດ ເບິ່ງອີ່ຫຼີໃດ ຄັນໄດ້ເບິ່ງເພິ່ນຕາຄ້າງ. ເພິ່ນນັ່ງຊຶ້ງຢູ່ ເພິ່ນເປັນໄຂ້. ທຳມະດາເພິ່ນຍິ້ມເນາະ. ແຕ່ກໍຍິ້ມແວ່ນໆແຫຼະ. ເຫັນລຸງກະປືນໃສ່ກະແດວກະແດວແລ້ວແຕ່ເກົ່າ ອັນນີ້ບູດຈະລູຢູ່. ນັ່ງບູດຈະລູຢູ່. ຄືບູດແທ້ລູກ ງ່າຍບູດແທ້ລູກ. ຈັ່ງໃດ ຄືບູດແທ້? ຮະ? ກີ້ເພິ່ນອັນນີ້ວ່າ ເອົາເອີຍ ນີ້ ໃນແຕ່ແນມບາດ ຢາກະຈ້າ ມີຊົບໃສ່ບາດເຈັບ ແຕ່ວ່າເນາະ ມີຫຍັງດີລະວະເນາະ ແນມເບິ່ງແລ້ວພີ່ນ້ອງສົງໄສເດ້ນີ້. ໄປປະ ເອົາຫຼັງຈາກພັກຜ່ອນປະ. ນີ້ ໄປຄົນແລກໄປບ້ານ ໄປໄດ້ນຳບໍ່? ໄປເຕີມເມື່ອຍປະ. ແລ້ວແຫຼະ ຕອນນັ້ນວ່າໃຜແມ່ມືມັນໄປນຳລູກ. ທັນວາ ທັນວາເອີຍ ຍິນບໍ່? ວາເອີຍ ເປັນແນວໃດ? ເປັນແນວໃດ? ສະບາຍດີກ້ອງໄວ້. ເຂົາສັກຫວ່າງໃດແດ່ບໍ່? ບອກ FC ດູ. ໂອ້ ສັກ ແດ່ ສັກຫວ່າງໃດແດ່? ສັກ ອັນນີ້ໃສ່ ອັນນັ້ນ ສັກຕີນນີ້. ແມ່ນ ໃສ່ຂາ ໃສ່ມືນີ້. ນີ້ ອັນນີ້ນີ້ ສາມໝົດ ມັນຫຼາຍຕຸ່ມເນາະ. ສອງນີ້ ສາມຊິຖືກແທງເພິ່ນເນາະ ເບົາຕຸ່ມເລີຍ ເບົາ ຈົນແຫຼະ ຈົນໝາດເບິດເນາະ ຈົນໝາດເບິດ ປາກຈົນແຫຼະເບິດ ໄຫ້ ໄຫ້ເນາະ ເຈັບ ເຮັດ ເອົ້າ ຍັງໄອຢູ່. ພໍແຮງ ໃສ່ນ້ຳ ເອົານ້ຳຕົ້ມ ຈະດົມ ຕົ້ມນ້ຳນະ. ດົມໃຫ້ມັນດູດ ໃຫ້ມັນແຫ້ງ. ເບິດເທົ່າໃດແມ່ ຄ່າອືດຄ່າຢາ? ເອົາມາ ເອົາມາ ເອົາຫຼາຍແຫຼະ. ຈັບມາ ຈັບມາ ຈັບບໍ່ໄດ້ແລ້ວ ເຈັບມືນະ. ແຕ່ກໍປ້ອນໃສ່ປັບຂວາຈັບໄວ້ໂລດ ປ່ອງນົມ. 3 ລ້ານປາຍບໍ່ ຫຼື 4 ລ້ານ ພໍ່ເບິ່ງ ພໍ່ເບິ່ງຜູ້ຈ່າຍ. ອໍ ຖ້າທາງພໍ່. ແມ່ນ ພໍ່ເປັນຄົນຈ່າຍ. ຄ່າລົດນີ້ຍັງບໍ່ທັນໄດ້ໄລ່ໄດ້ນີ້ ຄ່າລົດຍັງບໍ່ທັນໄດ້ໃຫ້ຈັກກີບ. ຄ່າຢາກໍຍັງຮອດ 4 ລ້ານພຸ້ນແຫຼະ ຂ້ອຍເບິ່ງ ຈ່າຍເຊົ້ານີ້ ຈ່າຍບໍ່ໄດ້ເທື່ອ 6 ແສນ 5 ແສນ 2 ລ້ານປາຍຈົນບໍ່ເຫຼືອ ໃຊ້ເງິນໃຊ້ແມ່ຕື່ມໃຫ້ພໍ່ ບໍ່ພໍ. ເງິນຕົວເຕງໃຫ້ເບິດ ໝົດ ບໍ່ໄດ້ຫຍັງຈັກກີບ. ເຈົ້າໃຫ້ກໍໝົດ ບໍ່ໄດ້ຫຍັງຈັກກີບ ມາກະເປົາເປົ່າໄດ້ນີ້ນະ ບໍ່ມີຈັກກີບ. ຄ່າລົດຍັງບໍ່ທັນໄດ້ນີ້ເລີຍເນາະ ຄ່າລົດຍັງບໍ່ທັນໄດ້ໃຫ້ໄດ້ ດຽວໄປໃຫ້ຕຳລາງຄ່າລົດ. ທາງພໍ່ມາພໍດີ. ພໍ່ນາງອີ່ມຢູ່ບໍ່? ຫາຄວາຍ ຫາກໍເຫັນໃນຄວາຍກໍໄດ້ ມັນຂອງ ຂອງໃນປ່ານີ້ ໃກ້ໆນີ້ນະ. ຢ້ານມັນໂງ່ມາ ຢາກມາເຮືອນແລ້ວ ຂອງຫັ້ນ ນອນໃນຫັ້ນເລີຍ. ເຫັນແລ້ວ ເຫັນແລ້ວ ເຫັນຢູ່ໃສ? ໃນກົກອັນນີ້ ມັນຂອງນີ້ນະ ໃກ້ໆນີ້ ໃກ້ໆ. ສະບາຍດີທັງພໍ່ ສະບາຍດີ. ເບິດເທົ່າໃດພໍ່ ຄ່າອືດຄ່າຢາທັນວ່າ? 4 ລ້ານ. 4 ລ້ານ 4 ລ້ານ ອໍ ຄ່າລົດຍັງບໍ່ທັນໄດ້ໄລ່ ຄ່າລົດນັ້ນໜັກເຕີບ. ເບິດໄປ 4 ລ້ານເນາະ ຕີນຫຼັງຕີນແທງ. ກໍຄືວ່າ ທາງພໍ່ໄປຢືມເງິນເພິ່ນບໍ່? ແມ່ນ ຢືມເງິນດອກ. ຢືມເງິນ ຢືມເງິນເຂົາ ຢືມເງິນດອກເຂົາ. ແນວບໍ່ມີເງິນຈັກກີບ. ເອົາ ພີ່ນ້ອງ ຂອບໃຈຫຼາຍໆ ດຽວ ເດີ ທັນວ່າເດີ ຄ່າລົດຄ່າລາງ ດຽວມານັ້ນຄຸຍກັນທີຫຼັງ. ຢ່າດອກ ບໍ່ກ່ຽວດອກ ໄປແອ່ນນຳເພິ່ນໂລດ. ໂອ້ ເຈົ້າ ບໍ່ແມ່ນເຈົ້າຂອງລົດເນາະ. ໂອເຄ ໂອເຄ ຂອບໃຈ ຂອບໃຈ. ເພິ່ນກໍຢືມລົດເພິ່ນມາບໍ່? ເອົາ ບໍ່ແມ່ນລົດເພິ່ນເອງເດ້ພີ່ນ້ອງນະ ບ່າວນັ້ນກໍໄດ້ ຢືມລົດເຂົາເຈົ້າມາແລ້ວກໍໄດ້. ເພິ່ນເປັນຄົນຂັບ ເພິ່ນເປັນຄົນຂັບ ເຈົ້າຂອງລົດລາວບໍ່ໄດ້ຂັບ. ຜູ້ຊື້ລົດຜູ້ຂັບລົດບໍ່ເປັນ. ຜູ້ບໍ່ມີລົດລະຂັບເປັນ ຂັບເປັນ. ເອົາເດີພີ່ນ້ອງເນາະ ຄ່າຢາປະມານ 3 ລ້ານ 4 ລ້ານເນາະ ກໍຄືເມື່ອວານນີ້ພີ່ນ້ອງເອີຍ. ທາງພໍ່ເພິ່ນລົງໄປກ່ອນເນາະ ລົງໄປເຊໂນກ່ອນພີ່ນ້ອງເອີຍ. ແລ້ວກໍທາງນີ້ກໍມີຂ່າວດີເຂົ້າມານຳເນາະ ມີອີຫຍັງ ແມ່ອ້ອຍເພິ່ນຝາກມາເງິນມານະ ຝາກເງິນມາໃຫ້ຄ່າຫືດຄ່າຢາທັນວາ ປະມານ 3 ລ້ານນີ້ແຫຼະ. ຂອບໃຈຫຼາຍເດີແມ່ເດີ. ໂດຍ ພໍດີທາງພໍ່ກໍໄປຢືມເງິນດອກແລ້ວພີ່ນ້ອງເອີຍ. ຢືມເທົ່າໃດ? 4000 3000. 3000 ເອົາເປັນເງິນກີບເລີຍ. ບໍ່ຮູ້ຈັກນຳດອກຂ້ອຍ 3000 4000. 3 ລ້ານກວ່າໆແຫຼະ. 3 ລ້ານ. ໂດຍ. ອໍ ພໍດີເປະເລີຍຊັ້ນເນາະ. ແມ່ອ້ອຍເພິ່ນກໍຝາກມາປະມານ 3 ລ້ານປາຍໆນີ້ແຫຼະ 3 ລ້ານຈັກແສນກ່ອນ. ດຽວນ້ອງຫຼ້າຍັງທັນໄດ້ເບິ່ງເທື່ອພີ່ນ້ອງເອີຍ ເຂົ້າໄປເບິ່ງບັນຊີອີກເທື່ອກ່ອນເນາະ. ດຽວມາແຈ້ງບອກທາງນ້ອງວີກັບບ່າວສົງກ່ອນພີ່ນ້ອງເອີຍ. ມານັ່ງລົດວີ ກໍໄປນັ່ງຕາງຕຽງເນາະ. ພີ່ນ້ອງ ສະບາຍດີບ່າວສົງນຳ. ສະບາຍດີ. ກໍຄືມື້ນີ້ເນາະ ຊິມາແຈ້ງອັນນີ້ ເລື່ອງຄ່າຫືດຄ່າຢານ້ອງທັນວາເພິ່ນ ແມ່ອ້ອຍທ່ານເກົ່າທ່ານເດີມນັ້ນແຫຼະ ເພິ່ນ ໂອ້ ເພິ່ນນີ້ ເຫັນວ່າທາງພໍ່ຈະໄປຢືມເງິນດອກມື້ວານນີ້ ເພິ່ນຝາກມາໃຫ້ອັນນະ ຫືດຄ່າຢາປະມານ 3 ລ້ານປາຍນີ້ແຫຼະ. ດຳ ດຳໝົດ. ນີ້ໄຂ່ຂາດ ກະເບິດໄປກໍປະມານ 4 ລ້ານ 4 ລ້ານປາຍໆເນາະ. ຢາທັນວາກໍໄດ້ພີ່ນ້ອງເອີຍ. ນ້ອງຫຼ້າກໍຊ່ອຍນ້ອງເພິ່ນຢູ່ເມື່ອວານ ປະມານລ້ານໜຶ່ງເນາະ ຊ່ອຍນ້ອງວີເພິ່ນພີ່ນ້ອງ. ແລະທາງນີ້ກໍບໍ່ມີຄືກັນ ຂໍຖົງຂໍໄທໃສ່ ມີແຕ່ບັນຊີເປົ່າໆ ອັນນີ້ກໍໄດ້ເບິດແລ້ວບາດນີ້. ອັນນີ້ກໍເບິດ. ເຈົ້າເອງຊະ ເຈົ້າເອງຊະ. ມີແຕ່ບັນຊີເປົ່າໆແລ້ວບາດນີ້. ຈັບນຳຖອດອອກ. ມີແຕ່ເງິນແມ່ອ້ອຍນີ້ແຫຼະ ເພິ່ນຝາກມາໃຫ້. ເອີ ຈ່າຍຄ່າຫືດຄ່າຢາ. ເພາະວ່ານັ້ນນີ້ກໍທຳ ໃຫ້ແລ້ວກໍໃຫ້ທາງພໍ່ເພິ່ນໄປໃຫ້ເງິນດອກເພິ່ນເນາະ ທີ່ວ່າຢືມມື້ວານນີ້ແຫຼະ ນ້ອຍເງິນດອກເລີຍເນາະ. ເອົາວານນີ້ໃຊ້ມື້ນີ້ພີ່ນ້ອງເອີຍ. ຄັນປະດົນກໍເບິ່ງກວ່າ. ເອີ ໄດ້ກິນຕາຕົວເອງກໍເປັນໂຕ. ເຕົ້ານົມນ້ອຍເໝາະສົມກໍຂຶ້ນໄດ້ ໄດ້ນະ ມັນຊິແດກແຂງຕາຕົວເອງ. ຢ່າງນັ້ນກໍຢາກແຊວທັງ ບໍ່ໃຫ້ໝູ່ຈັບນຳອີກນະ. ຈັບໄດ້ແລ້ວບໍ່? ໄດ້ ໄດ້. ເອີ ເອົ້າ ໃຫ້ຂີ້ປາກ ຈັດ ຍັດຂີ້ປາກ ເອີ. ນີ້ດຳ ດຳໝົດ. ມັນເປື້ອນກໍເຊັດປາກເຊັດ. ມັນບໍ່ຫຼາຍ. ດຳໝົດ. ກິນດີໆເດີ. ເຈົ້າ ເຈົ້າ. ໄປຊິ ພໍແຮງເນາະ. ເຈັບມືແດ່ ເຊັດແມ່ລູກ ເຊັດປາກ ຈັບແຜເຊັດ ເຊັດ ແມ່ບອກເຊັດປາກເຊັດ. ຖອດເອົາ ຖອດເອົາ. ດັງໆ ລູກ ດັງໆ ຄັນຢາກເມືອຮ້ອງດັງ ຮ້ອງບໍ່ໄດ້. ຢາກເມືອບໍ່? ຮ້ອງດັງໆເດ້ ຄັນຢາກເມືອເນາະ ຮ້ອງໂລດເດ້. ລູກ ຄັນຢາກເມືອຮ້ອງດັງໆ. ຢາກເມືອ ຢາກເມືອບາດນີ້. ເພິ່ນນອນຢູ່ບໍ່ ຢູ່ເພິ່ນກະນອນນັ້ນແຫຼະເນາະ. ນອນກໍຄືເວົ້າໄດ້ຫຼາຍຄົນ ແລ້ວ ຫຼາຍຄົນເດັກນ້ອຍ ບຸກວຸ່ນໆຢູ່ເນາະ. ໄຫ້ຜູ້ໜຶ່ງໄຫ້ຜູ້ໜຶ່ງຫຍັງນອນ. ຕຶກເດັກນ້ອຍເນາະ ມີແຕ່ເດັກນ້ອຍແຫຼະ. ມີແຕ່ເດັກນ້ອຍ ມີແຕ່ຄົນໄຂ້ ມີແຕ່ຄົນໄຂ້ເບິດແຫຼະ. ຕຶກເດັກນ້ອຍພີ່ນ້ອງ ໂຮງໝໍ 5 ເດືອນ 6 ເດືອນ 7 ເດືອນ ເຕັມຢູ່ແລ້ວເນາະ. ມັນນ້ອຍກວ່າໝູ່ ທັນວາບໍ່ນ້ອຍກວ່າໝູ່. ທັນວານ້ອຍກວ່າໝູ່ 4 ເດືອນບໍ່? 4 ເດືອນປາຍ ທັນວາ ນັ້ນມີແຕ່ 6 ເດືອນ 7 ເດືອນ 7 ເດືອນ. ເພິ່ນນ້ອຍກວ່າໝູ່ເນາະເພິ່ນ. ເພິ່ນນ້ອຍລູກໝູ່. ເກັ່ງກວ່າໝູ່ອີກ. ດຽວປ່ຽນ ບໍ່ໃຫ້ ຫຼົບໄປຫຼົບມາ ຍ່າງຫຼົບໄປຍ່າງຫຼົບມາ ກໍບໍ່ແນ່ ກິນແລ້ວກໍອັນນັ້ນນະອອກນະ ຄາຍອອກນະ. ຫຼິ້ນນະ. ເພິ່ນຈະກິນໄດ້ທຸກຄົນເດ້. ຢ່ານະ ກິນແລ້ວກໍເປົ່າ. ມັນອີ່ມເລີຍ ເປົ່າລິດເນາະ. ເປັດອາບນ້ຳໃນຄອງ. ເຂົ້າໄປອົບນັ້ນ ເອົາເປັດອາບນ້ຳໃນຄອງໃຫ້ເບິ່ງ. ອັນນີ້ແຫຼະ ເບິ່ງກໍເມື່ອຍຮ້ອນຫຼາຍ ໄຫ້ແລ້ວວ່າ. ຈັບເອງ. ຢາກນອນນະ. ຢາກນອນແລ້ວ ເບິ່ງຕາຢາກຂຶ້ນແລ້ວນະ. ຍັງບໍ່ໄດ້ນອນ ຂີ່ລົດມາຈົນຮອດບ້ານ. ໂຍ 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 ໂອ້ ແຕກຕາຕົວເອງ. ຍັງເຂົ້າປາກ ເອີ. ຂຶ້ນລົດກໍໄປນອນ. ເບິ່ງພໍ່ເຖົ້ານີ້ເພິ່ນຂັບລົດ. ຢ່ານັ້ນຄວາຍຢາກໄປນຳ. ຄວາຍຢາກໄປ ຢາກຈັບພວງມາໄລນຳລາວ. ໂອ້ ໂອ້ຍ ຍັງ ຢາກຂັບລົດບໍ່? ເປັນຂັບເດ້ເນາະ. ຢາກຂັບລົດແຫຼະ ນ້ອຍໜຶ່ງກໍໄດ້. ຄວາຍຢາກຈັບນຳ. ແຮງແລ້ວ ພໍ່ກັບແມ່ແຮງແລ້ວ ຈະໄດ້ລົດວີໂກ້ແລ້ວ ຈັ່ງໃດກໍໄດ້. ເອົາລະ ຊື້ວີໂກ້ຢາງໃຫ້ບໍ່ເອົາອີກ. ນີ້ໄດ້ຂັບວີໂກ້ໃຫຍ່ເອົາອີກແລ້ວເນາະ. ແມ່ນແຫຼະ ໂອ້ຍ ຢາກໄດ້ລົດວີໂກ້ ຢາກໄດ້ວີໂກ້ ຂອງຊື້ລົດຢາງໃຫ້ບໍ່ເອົາ ດຽວພີ່ ຢາຍັງເພິ່ນວາງໃຫ້ມາຮຽບຮ້ອຍບໍ່? ແມ່ນ ໃສ່ຢາເພິ່ນ ອັນນັ້ນ ໃສ່ຖົງໄວ້ ຢານາງຊິ ພີ່ນ້ອງເນາະ ເປັນນອນກໍໄດ້ ຊິກິນຢານ້ຳເນາະ. ຊິນກໍລົງໄປພຸ້ນໄຂ່ນຳຫຼານ. ເຂົ້ານ້ຳເກືອກິນກໍໄດ້ ໃຜ ນັ້ນນະ ນອນໂຮງໝໍນຳກັນເລີຍ ຊິນກໍນອນໂຮງໝໍນຳກັນເລີຍ. ສ່ວນນັ້ນກໍອັນ ໄປເບິ່ງທັນວາບໍ່ ເປັນໄຂ້ນຳອີກບາດ ແມ່ນ ຕິດໄຂ້ໃນໂຮງໝໍ ຕິດໄຂ້ເລີຍ ເຂົ້າສະໂລມອີກ ເຂົ້າສະໂລມ ສັກຢາ ບ້າເນາະ ນອນໂຮງໝໍນຳກັນບາດນີ້ ໃຫ້ເຮັດໃບນອນໂຮງໝໍບາດນີ້. ຄັນໄປອັນຫຼາຍມື້ນີ້ແຮ່ງຊິຫຼາຍຄົນເນາະ ມັນຊິຫຼາຍຄົນ ທັງຂ້ອຍກໍເຈັບຫົວ ລຸກມາ ໂອ້ຍ ໂຮງໝໍ ເອີຍ ເຈັບຫົວ ຄົບເບິດແຫຼະ ທັງໝົດແລ້ວດອກ ໂອ້ຍ ເຈັບທ້ອງ ອ້າວ ມັນອ້າວ ນີ້ແຕ່ຜູ້ເຈັບຊິເດ້ ຢູ່ໂຮງໝໍເນາະ ກິນເຂົ້າປຽກ ຕິດກະເພາະ. ດຽວຂອງພະຍາດກໍມື້ໜຶ່ງເອົາແນວໜຶ່ງມາ ມື້ແນວໜຶ່ງມາ ເນາະວ່າ ເອ້ຍ ໄໝ ມີແຕ່ຍັງຍັດເຂົ້າປາກຢ່າງດຽວເພິ່ນ ວ່າໃນມື ວ່າແຕ່ພວມຖອດນັ້ນອອກມາກໍເລືອດມັນເຕັມຫຼັງມືຫຼາຍໆ ແທ້ໄດ້ເລືອດ ເພິ່ນວ່າບໍ່? ຊ້ຳເນົ່າຊ້ຳນົມຫຼັງມື ຍັດໃຫ້ມັນຖືກປາກແດ່ ໄປຊິຍັດເບິດຂວດໂລດ ຍັດເຂົ້າປາກກໍໄດ້ ໃຫ້ກໍໄດ້ ຍັດຟອງນ້ອຍກໍຍັດເບິດຂວດໂລດ ເຂົ້າປາກກໍໄດ້. ເອົາລູກຊະ ຊາດເດີ ມັນຊິຢາກນອນ ຢາກນອນກິນຄື ວ່າແຕ່ອາລົມບໍ່ດີເບິດຄືນ ຄືນ ມັນຮ້ອນເດ້ ຕື່ນມາມື້ເຊົ້າເດີກໍ ບໍ່ມີພັດລົມຊ້ຳ ຈະເບະບາດ ແຕ່ເກົ່າພະຍັງຫົວຍິ້ມຍິ້ມຢູ່. ຊະພີ່ນ້ອງເອີຍ ດຽວລໍກ່ອນພີ່ນ້ອງເນາະ ດຽວນ້ອງດາບໄປອັນເອົາເງິນອອກມາກ່ອນເນາະ ແປັບໜຶ່ງພີ່ນ້ອງເອີຍເນາະ ດຽວໃຫ້ທາງເພິ່ນພັກຜ່ອນກ່ອນ ນ້ອງດາບອອກໄປຮ້ານກ່ອນພີ່ນ້ອງ ດຽວຍັງຖ່າຍຕໍ່. ເອົາ ພີ່ນ້ອງເອີຍເນາະ ນອນ ມາຕອນນີ້ ວ່າ ບໍ່ໄດ້ນອນກາງຄືນ ຫຼັບປຸ້ຍເລີຍ ໂອ້ຍ ຍັງວ່າຢູ່ພີ່ນ້ອງເອີຍເນາະ ບຸນນ້ອງທັນວາເພິ່ນນະດີພີ່ນ້ອງເອີຍ ທີ່ມີຜູ້ໃຫຍ່ໃຈດີເພິ່ນຊ່ອຍຄ່າຫືດຄ່າຢາ ໃຫຍ່ມາໃຫ້ຮູ້ເດີທັນວາເອີຍ ໃຫ້ເປັນຄົນຮູ້ຜູ້ດີໄດ໋ໂຕ. ພີ່ນ້ອງເອີຍ ໂກນກອກໆ ບາດ ວ່າ ເດີ ໄດ້ນອນສະບາຍ ເນາະ ຢ່າພຸ້ນມາຈັກສຽງນັ້ນສຽງນີ້ເນາະ ໂອ້ຍ ແຊວໆ ຢູ່ແຫຼະ ມັນຈະໄປເວົ້າ ສຽງຄົນເວົ້າກໍຍັງພໍແຮງ ເບິດຄືນເນາະ ມັນໄປເວົ້າບໍ່ແມ່ນ ຈັກອັນໃດຄິວຫືດຄິວຢາເນາະ ໂອ້ຍ ໂຮງໝໍເຮີ້ຍ ເປັນວ່າ ຈະບໍ່ຢາກນອນຢູ່ໂຕະ ໄຂ້ກໍດີ ຢາກລົງໄປນອນພື້ນທັນວາພຸ້ນ ລູກເອີຍ ລົງໄປນອນໂຕະພຸ້ນ ໂອ້ຍ ເອົາບໍ່ລົງອີ່ແມ່ເອີຍ ຄິວ ເອົາຄິວຊິໄປນອນໃສວະ ຜູ້ນີ້ບໍ່ກໍໃສ່ສະໂລມ ຜູ້ນີ້ກໍໄດ້ ໃສ່ປັບເດ້ ບໍ່ ກໍຢາກນອນເບິດຄືນເລີຍ ໄປໄດ້ເພິ່ນກວດແລ້ວບໍ່ ມື້ເຊົ້ານີ້ບໍ່ມີອັນໄຂ້ບໍ່? ບໍ່ມີເຊື້ອໄຂ້ ໂອເຄເນາະ ມີແຕ່ກັບມາບ້ານເນາະ ແຫມຢູ່ ແຫມກໍວາງຢາໃຫ້ເມືອກິນຢູ່ບ້ານເພິ່ນເວົ້າ ມັນແຫມນີ້ທັນວານະ ຄົນແບບມັນຢູ່ໃນອາກາດຮ້ອນຢູ່ບໍ່ໄດ້ເດ້ເພິ່ນ ພໍ່ແມ່ເພິ່ນຍັງ ຮ້ອນດຽວກໍແດງກໍຕ້ອງກະໂຕ ໄປແຂງແຫມຢູ່ ເອີຍ ແຫມເຂົາກໍຢາກເອົາຂຶ້ນແລ້ວ ຄັນວ່າເພິ່ນໃຫ້ຂຶ້ນແລ້ວ ເປັນແນວໃດຈັ່ງຊັ້ນແນວໃດຈັ່ງນັ້ນ ນັ້ນບັດເອົາມາ ກະດອງໄຂ້ປະໄຂ້ອອກຕຸ່ມເຈົ້າ ຂ້ອຍເປັນຫຍັງແຮງຕິດ ເພາະວ່າມັນຢູ່ໃນໂຮງໝໍນະ ຕິດປານນັ້ນຕິດປານນີ້ເດ້ ເດັກນ້ອຍມັນພູມຕ້ານທານໜ້ອຍ ແມ່ນ ບໍ່ຄືຜູ້ໃຫຍ່ເຮົາເດ້ ຊັ້ນກໍບໍ່ຢາກພາຂຶ້ນ ຈົນເຫຼືອ ຂະໜາດຜູ້ໃຫຍ່ຍັງວ່າ ຂະໜາດຜູ້ໃຫຍ່ຍັງພໍແຮງແຫຼະ ແມ່ນ ຈົນບໍ່ມີຮອດໂຕນັ່ງ ເດັກນ້ອຍນີ້ເຮົາຢູ່ດົນໄປດົນໄປແຮງຕິດ ຕິດ ຕິດໄປເລື້ອຍໆ ຄົນເປັນໄຂ້ຫຼາຍເດ້ ໂຮງໝໍເອີຍ ບາດນີ້ບັດເຮົາສຸຂະພາບເຮົາກຳລັງອ່ອນແອຢູ່ເດ້ຊັ້ນເນາະ ແມ່ນ ຄວນເຊົາກັບໂຕນັ້ນມາ ໂຕນີ້ເຊົາ ໂຕນັ້ນມາຕໍ່ ມາ ດຽວໄປເບິ່ງທາງພຸ້ນກ່ອນເດີ ເອົາເງິນໃຫ້ເພິ່ນກ່ອນ ເອົາເງິນໃຫ້ທາງອັນບ່າວສົງນ້ອງວີກ່ອນ ອັນນັ້ນແຫຼະຍັງຈົ່ມຢູ່ພີ່ນ້ອງເອີຍເນາະ ໂອ້ ສາທຸນຳພີ່ນ້ອງເອີຍເນາະ ບຸນນ້ອງທັນວາເພິ່ນອະລີອະລໍ ມີຜູ້ໃຫຍ່ໃຈດີເພິ່ນຈ່າຍຄ່າຫືດຄ່າຢາໃຫ້ພີ່ນ້ອງເອີຍ ມານັ່ງນຳກັນໄດ້ພໍ່ ອີ່ພໍ່ນຳໄດ້ເນາະ ເພາະວ່າທາງພໍ່ກໍເພິ່ນຝາກມາເທົ່າໃດກໍ ອັນ 3 ລ້ານເນາະ 3 ລ້ານ 5 ແສນພີ່ນ້ອງເອີຍ ເອົາໄວ້ຊື້ແນວຢູ່ແນວກິນ ແລ້ວກໍນ້ອງຕຸຍທອງເພິ່ນກິນໄປແລ້ວສ່ວນໜຶ່ງ ມັນຊື້ສາຍຊັກແວັດ ສາຍຊັກແວັດເພິ່ນກໍເສຍເລີຍ ຊື້ມື້ນັ້ນເສຍອີກແຫຼະ ໂອ້ຍ ພີ່ນ້ອງເນາະ ຫຍັບເຂົ້າອີກແດ່ພໍ່ ມັນ ໂອເຄ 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 ເອົາພີ່ນ້ອງເອີຍ ນ້ອງຫຼາຍກໍນັບພ້ອມມາຮຽບຮ້ອຍແລ້ວລະເນາະ. ດຽວໃຫ້ນ້ອງວີກັບບ່າວສົງນີ້ແຫຼະເນາະ ເປັນຜູ້ຮັບເອົາ. ແລ້ວກໍນັບໃຫ້ທາງພໍ່ເດີ 500,000. ອັນຢືມເພິ່ນເທົ່າໃດເກາະ? ຢືມຢູ່ 3 ລ້ານ 3 ລ້ານ ຢືມເງິນດອກພີ່ນ້ອງ ເອົາໄປຈ່າຍໄດ້ເນາະ ຢ່າ ໂດຍ ໄປກັກເງິນກິນໄດ໋ ບໍ່ແຮງ. ໃຫ້ທາງພໍ່ນີ້ເອົາໄວ້ຊື້ແນວຢູ່ແນວກິນ. ທີແລກເພິ່ນ ທາງແມ່ເພິ່ນວ່າໃຫ້ຊື້ອີ່ຫຍັງ ແນວຢູ່ແນວກິນ ອັນນີ້ແຫຼະ. ແຕ່ມັນຊິພໍບໍ່ບັດນີ້? ຮະ? ບໍ່ພໍແລ້ວເນາະ ເພາະວ່າເອົາຕົວນີ້ເດ້ ວ່ານັບແມ່ນຕົວທອງກໍເອົາໄປກິນສ່ວນໜຶ່ງແລ້ວ ເພິ່ນຫັກໄປອີກກໍສ່ວນໜຶ່ງແລ້ວ ຄັນມັນຊິບໍ່ພໍກໍບິດຕື່ມກັນຫັ້ນແຫຼະ. ແມ່ນ ບໍ່ພໍຄ່າດອກກໍໄດ້ເນາະ. ໂຕ ຖືວ່າເປັນບຸນວາສະໜານ້ອງທັນວາ ແລ້ວກໍນ້ອງວີ ບ່າວສົງກໍດີ ພີ່ນ້ອງເອີຍ ທີ່ມີຜູ້ໃຫຍ່ເພິ່ນຊ່ອຍເນາະ. ແມ່ນແຕ່ວ່າຜູ້ໃຫຍ່ນ້ອງຫຼ້າກໍເຕັມທີ່ຄືກັນພີ່ນ້ອງ ແຕ່ກໍເບິດກະເປົາທາງນີ້ກໍໄດ້ ເອົາໃຫ້ນ້ອງເພິ່ນກໍລ້ານໜຶ່ງພີ່ນ້ອງເອີຍເນາະ. ຄ່າອືດຄ່າຢາເດັກນ້ອຍກໍແພງອີ່ຫຼີເນາະ. ແພງ ບໍ່ຄິດວ່າຊິແພງປານນີ້ເດ້ພີ່ນ້ອງນີ້. ແປັບດຽວເບິດ. ດີແຫຼະເນາະ. ຈົນເຄາະໃນບັນຊີກໍຍັງ 50 ພັນ ມັນໂອນອອກບໍ່ໄດ້. ໂອນບໍ່ໄດ້ແລ້ວເນາະ ຍັງ 50 ພັນ ມັນໄປຄ້າງບັນຊີເດ້. ເອົາຊະພີ່ນ້ອງເອີຍເນາະ ສຸດທ້າຍນີ້ກໍມີແຕ່ຝາກນ້ອງວີເນາະ ກັບບ່າວສົງ ຂອບມົກຂອບໃຈທາງແມ່ອ້ອຍເພິ່ນ ພີ່ນ້ອງເອີຍ ທີ່ຝາກເງິນຈຳນວນນີ້ມາໃຫ້ຈ່າຍຄ່າຫືດຄ່າຢາ ແລ້ວກໍອາຫານການຢູ່ການກິນນຳເນາະ. ເອົາເນາະ ມີແຕ່ຝາກບ່າວສົງ ແລ້ວກໍນ້ອງວີ ທາງພໍ່ນຳ. ຈັ່ງໃດກໍຂໍຂອບບຸນຂອບຄຸນທາງແມ່ອ້ອຍຫຼາຍໆເດີ ທີ່ຊົດຊ່ວຍຄ່າຢານ້ອງທັນວາ. ລູກກໍຂໍໃຫ້ແມ່ຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດກໍຂໍໃຫ້ແມ່ໄດ້ສິ່ງນັ້ນ. ແມ່ໃຫ້ລູກມາຊ່ຳນີ້ ກໍຂໍໃຫ້ກັບຫາແມ່ຮ້ອຍເທົ່າພັນເທົ່າເດີ ສາ ທຸ ພີ່ນ້ອງເອີຍ. ນ້ອງວີເດຊະ ຢາກຮູ້ອັນຫົວອົກຜູ້ເປັນແມ່ນີ້ເປັນຈັ່ງໃດ ຄວາມຮູ້ສຶກ? ຮະ ກໍດີໃຈແຫຼະເນາະ. ໂດຍ ມີຜູ້ໃຫຍ່ເພິ່ນຊ່ອຍພີ່ນ້ອງນີ້. ນ້ອງຫຼ້າກໍຍັງ ຕັ້ງແຕ່ວານນີ້ເວົ້ານຳເພິ່ນ ປາດໂທ້ ນ້ອງຫຼ້າກໍດີໃຈຫຼາຍພີ່ນ້ອງເອີຍເນາະ ທີ່ມີຜູ້ໃຫຍ່ເພິ່ນຊ່ອຍ. ທີແລກວ່າທາງພໍ່ຈຶ່ງຊິໄປຢືມເງິນດອກ ເພິ່ນວ່າ ໄປຢືມແລ້ວເນາະ ໄປແລ້ວບໍ່ທັນໄດ້ພີ່ນ້ອງເອີຍ ຖາມຢືມແລ້ວເງິນດອກ ແລ້ວລະໄດ້ລາວ ຄືເພິ່ນກໍລົງໄປໂຮງໝໍໄດ້ບາດນີ້. ເອົາ ແຕ່ກໍຢ່າເນາະ ມື້ນີ້ກໍເອົາໄປໃຊ້ເພິ່ນພີ່ນ້ອງເອີຍ ໂດຍ ໄປໃຊ້ຈ່າຍເພິ່ນໃຫ້ມັນແລ້ວ. ປ້າດົນນີ້ບໍ່ໄດ້ເດ້ ເງິນດອກຂຶ້ນໄປເລື້ອຍໆເດ້ເນາະ. ໂດຍ ຈາກເອົາໄປເອົາມາຈາກເງິນນັ້ນ 2 ລ້ານ ເບິດນາຖົງໜຶ່ງ ປ້າດົນເດ້ເນາະ. ແມ່ນ ໄປຢືມນຳໃຜ ຄົນໃນບ້ານນີ້ບໍ? ແມ່ນ. ເອົ້າ ບໍ່ສົມກັນເນາະບາດນີ້. ນັ້ນແຫຼະ ວ່າຢູ່ໂຮງໝໍມັນບໍ່ໄດ້ດີເດ້ ຢູ່ໂຮງໝໍເນາະ ຢູ່ດົນບໍ່ດີພີ່ນ້ອງເອີຍ. ກະວ່າກໍຕົ້ນກໍໂຕພໍໄຄແດ່ ແລ້ວພາກັນມາໂລດ. ແຕ່ພໍຍັງເຈັບຫົວ. ນັ້ນ ເອົາໄປເອົາມາຜູ້ທີ່ອັນເປັນໄຂ້ຊິເປັນເບິດຄູ່ຄົນບາດນີ້ເອີຍ. ໂຮງໝໍຈັກຄົນເຈັບຄົນປ່ວຍພີ່ນ້ອງ ແມ່ນຫຼາຍເນາະ. ຍົວໆ ຈັກມາແຕ່ໃສມາແຕ່ຢາເນາະ. ແມ່ນ. ຈັກເປັນໂລກອີ່ຫຍັງ ໂລກອີ່ຫຍັງ ໂລກອີ່ຫຍັງພີ່ນ້ອງ. ໄປຍັງດີໆ ພໍໄປຮອດໄດ້ໃສ່ສະໂລມ. ໄປເນາະ ນ້ອງສິນເພິ່ນ. ເອົາ ມີແຕ່ທາງພໍ່ບາດນີ້ ຂອບອົກຂອບໃຈທາງແມ່ອ້ອຍເພິ່ນແດ່ ທີ່ເບິ່ງແຍງລູກໆຫຼານໆເນາະ. ທາງພໍ່ກໍບໍ່ມີຫຍັງ ມີແຕ່ຄຳອວຍໄຊພອນໃຫ້ແກ່ແມ່ອ້ອຍ. ສາທຸເດີແມ່ອ້ອຍ ຂໍໃຫ້ແມ່ອ້ອຍຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດຂໍໃຫ້ໄດ້ດັ່ງຄວາມມຸ່ງມາດປາດຖະໜາ. ເຫັນວ່າເງິນຄຳແກ້ວໃຫ້ແມ່ໄຫຼມາຄືນ້ຳແກ່ງເດີແມ່ເດີ ຢ່າໄດ້ບົກກັນແຫ້ງຄືນ້ຳໃນທະເລ. ເຮັດທານໄປແລ້ວບໍ່ໃຫ້ສູນເສຍເປົ່າ ເງິນບາດຂໍໃຫ້ໄຫຼມາ ເງິນໂດລາຂໍໃຫ້ໄຫຼເຂົ້າໃນກະເປົາຈະລົ້ນອັ່ງ ໄປຝາກຄັງປີລະແສນໝື່ນລ້ານ ທານແລ້ວໃຫ້ແມ່ຮັ່ງມີເດີ. ສາທຸ ພີ່ນ້ອງເອີຍເນາະ. ເອົາຊະ ເອົາຊະ ໂອເຄ ພີ່ນ້ອງເອີຍເນາະ. ສຸດທ້າຍນີ້ກະຊິບໍ່ມີຫຍັງຫຼາຍເນາະ ນ້ອງດາກໍຈະຂໍຕົວລາໄປກ່ອນບັດນີ້ ໃຫ້ທຸກເພິ່ນພັກຜ່ອນກ່ອນເນາະ. ເປັນຈັ່ງໃດເສົາເຮືອນໂອເຄຢູ່ບໍ່? ໄດ້ຢູ່. ຮະ? ໄດ້ຢູ່. ເຮົາກໍ່ຂຶ້ນປະມານສ່ຳນັ້ນໄດ້ ບໍ່ໄດ້ກໍ່ກຸ້ງເດ້. ແມ່ນ. ເພາະວ່າທາງພໍ່ວ່າຊິເທຄານອີກ. ເທຄານ ເທຄານໃສ່ ເທຄານນີ້ ເທຄານໂຊ ເທຄານນັ້ນ ເທຄານເທິງເນາະ. ຂ້າງນີ້ກໍເທ ຂ້າງນັ້ນກໍເທເນາະພໍ່. ແມ່ນ. ເທສອງຄານ. ດຽວເສົານ້ອງດາເບິ່ງແບບແລ້ວລະ ເສົາແຕ່ງຂອບປະມານອີ່ຫຍັງເກາະ ເປັນຂອບເທິງ ແລ້ວກໍຂອບປະມານຫວ່າງຕີນມັນ ແລ້ວກໍເຮັດແບບເປັນຫຼ່ຽມບໍ ເປັນຫຼ່ຽມແຕ້ມອັນສີ່ຫຼ່ຽມນະ ປູໆລົງມາ ດຶງແບບສາຍນະ ດຶງມາສຸດເລີຍ ເປັນເສັ້ນດຶງລົງມາສຸດ ຈ່ອງກັນໄວ້ນະ ຂອບນັ້ນຂອບນີ້ຈັ່ງຊີ້ນະ. ຢ້ານບໍ່ຈ່ອງ ຢ້ານມັນຂາດ. ຢ້ານມັນຂາດ ຕ້ອງເຮັດເສັ້ນຈອງໄວ້. ເອົາຊະ ເອົາຊະ ພີ່ນ້ອງ ໂອເຄ ບັດນີ້ເນາະ ດຽວສຸດທ້າຍນີ້ກໍຊິຂໍໂຕໄປກ່ອນເນາະ. ເອົາ ຈັ່ງໃດກໍຢູ່ດີມີແຮງເບິດສູ່ຜູ້ສູ່ຄົນ. ເອົາ ສະບາຍດີ ສະບາຍດີ ເນາະ. ເອົາ ພີ່ນ້ອງເອີຍ ກ່ອນອື່ນທີ່ຈົບຄລິບກໍໃຫ້ FC ມາເບິ່ງເສົາເຮືອນກ່ອນເນາະ ເສົາໂຊ ພີ່ນ້ອງເອີຍ. ຍັງເຮືອນນ້ອງໄກ່ທອງເພິ່ນໄດ້ ຍັງທັນໄດ້ກໍ່ ທາງນີ້ໃສ່ ນີ້ແຫຼະ ທາງພໍ່ເພິ່ນວ່າຊິເທຄານນີ້ໄດ໋ ພີ່ນ້ອງເອີຍເນາະ. ເທຄານຍຶດ ເທຄານອັນເທິງເພິ່ນວ່າ ຈັກເພິ່ນຊິແຕ່ງຊົງໃດລະ ບໍ່ຮູ້ຄືກັນ ນ້ອງຫຼ້າກໍໄດ້. ເອົາ ມີແຕ່ວ່າຖ້າເບິ່ງນຳກັນເນາະ ເປັນຈັ່ງໃດກໍໄດ້ ນີ້ເດ້ ກໍດຽວຕອນນີ້ກໍຊິເທໄປຈັກ ຕອນນັ້ນກໍຊິເທໄປຈັກ ພີ່ນ້ອງເອີຍ. ເອົາ ໂອເຄ ໂອເຄ ສຳລັບຄລິບນີ້ກໍໄດ້ ຈັ່ງໃດກໍຢູ່ດີມີແຮງເບິດສູ່ຜູ້ສູ່ຄົນ ພີ່ນ້ອງເອີຍເນາະ. ສຳລັບຄລິບນີ້ກໍຊິຂໍກ່າວຄຳວ່າ ພີ່ນ້ອງເອີຍເນາະ ໂດຍສະບາຍດີ ບາຍບາຍ.